ສາລະຄະດີ ການສົ່ງເສີມບົດບາດຍິງຊາຍໃນການຜະລິດກາເຟ. ການຈັດຕັ້ງປະຕິບັດການສົ່ງເສີມບົດບາດຍິງຊາຍໃນການພັດທະນາຂະແໜງກາເຟ ເປັນອົງປະກອບໜຶ່ງທີ່ມີຄວາມສຳຄັນຕໍ່ກັບຂະແໜງກາເຟ ທີ່ມີການຈັດຕັ້ງປະຕິບັດຕາມຕົວຊີ້ວັດທີ 3 ໃນການສ້າງຄວາມເຂັ້ມແຂງໃຫ້ແກ່ເພດຍິງ ຂອງຍຸດທະສາດຄວາມສະເໝີພາບບົດບາດຍິງຊາຍ ແລະ ແມ່ເດັກ ຂອງຂະແໜງກະສິກຳ ແລະ ສິ່ງແວດລ້ອມ ແຕ່ປີ 2016 ເຖິງ 2025 ແລະ ວິໄສທັດຮອດປີ 2030. ວຽກງານດັ່ງກ່າວນີ້ມັນກໍຕິດພັນຢູ່ກັບຕີເສົາຄ້ຳຂອງຂະແໜງກະສິກຳ ແລະ ປ່າໄມ້ ເຊິ່ງໄດ້ມີການຈັດຕັ້ງກັນຢ່າງເປັນລະບົບເນາະ. ຢູ່ຫັ້ນກະຊິມີທາງທ່ານຮອງລັດຖະມົນຕີເປັນຜູ້ຊີ້ນຳວຽກງານດັ່ງກ່າວເນາະ, ມີຮອງຫົວໜ້າຫ້ອງການ ແລ້ວກະມີບັນດາຮອງຫົວໜ້າກົມ ແຕ່ລະກົມສະຖາບັນເນາະ ທີ່ເປັນໃນຄະນະກຳມະການທີ່ຮັບຜິດຊອບວຽກງານສົ່ງເສີມຄວາມກ້າວໜ້າແມ່ຍິງຂອງກະຊວງກະສິກຳ ແລະ ສິ່ງແວດລ້ອມຂອງພວກເຮົາເນາະ. ຄວາມໝາຍສຳຄັນຂອງວຽກງານດັ່ງກ່າວກໍແມ່ນຕິດພັນກັບການພັດທະນາກະສິກຳ ແລະ ປ່າໄມ້, ໂດຍສະເພາະແມ່ນຜະລິດກະສິກຳເປັນສິນຄ້າ, ເຊິ່ງການຜະລິດດັ່ງກ່າວກໍລ້ວນແຕ່ມີສ່ວນປະກອບ, ມີບົດບາດສຳຄັນໃນວຽກງານ. ກໍໄດ້ມີທັງພາກລັດ, ພາກເອກະຊົນ, ອົງການຈັດຕັ້ງສາກົນໄດ້ມາຊ່ວຍພວກເຮົາເນາະ, ມີທາງ RFD ເນາະ ມາໃຫ້ການສະໜັບສະໜູນຈັດຕັ້ງປະຕິບັດວຽກງານດັ່ງກ່າວ. RFD ແລະ ສະຫະພາບເອີຣົບ ໄດ້ຈັດສັນງົບປະມານໃນການສະໜັບສະໜູນການຈັດຕັ້ງປະຕິບັດວຽກງານສົ່ງເສີມບົດບາດຍິງຊາຍໃນການພັດທະນາຂະແໜງກາເຟລາວ, ຊຶ່ງມີຈຸດປະສົງເພື່ອສະໜອງກົນໄກການມີສ່ວນຮ່ວມໃນການປຶກສາຫາລື, ການວາງແຜນ, ການມີສ່ວນຮ່ວມໃນການຕັດສິນບັນຫາຂອງແມ່ຍິງ ໃນບັນດາກິດຈະກຳຂອງຕ່ອງໂສ້ມູນຄ່າເພີ່ມໃນການຜະລິດກາເຟ. ຄວາມສະເໝີພາບຍິງຊາຍແມ່ນມີຄວາມສຳຄັນ. ແຜນການຈັດຕັ້ງປະຕິບັດບົດບາດຍິງຊາຍມີຈຸດປະສົງຫຼັກເພື່ອປົກປ້ອງລາຍຮັບໃຫ້ແກ່ຊາວສວນກາເຟ. At AFD, promoting gender equality in coffee production is not just about fairness. It's a core value of our strategy. Women are vital actors in the coffee sector, yet their contributions are often undervalued and their decision-making power limited. By strengthening their participation and protecting them from gender-based violence, the Green Card Project directly supports AFD's ambition to make gender equality a key outcome of our operations. In short, advancing gender equality in coffee production means unlocking the sector's full potential, building more inclusive and equitable value chains for all women, coffee growers, and communities alike. ການຈັດຕັ້ງອົງປະກອບແຜນສົ່ງເສີມບົດບາດຍິງຊາຍໃນຂະແໜງກາເຟ ໄດ້ຖືກຈັດຕັ້ງປະຕິບັດໂດຍແມ່ນຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ຢູ່ພາຍໃຕ້ການຊີ້ນຳຂອງລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ລວມທັງຄະນະກຳມາທິການເພື່ອຄວາມກ້າວໜ້າຂອງແມ່ຍິງ ແລະ ແມ່ເດັກ ກະຊວງກະສິກຳ ແລະ ສິ່ງແວດລ້ອມ. ໂດຍມີພະແນກຄວາມກ້າວໜ້າຂອງແມ່ຍິງ ແລະ ແມ່ເດັກ ຄກມດ ເປັນຜູ້ຮັບຜິດຊອບໃນການຈັດຕັ້ງປະຕິບັດວຽກງານສົ່ງເສີມບົດບາດຍິງຊາຍຂອງຂະແໜງກະສິກຳ ແລະ ສິ່ງແວດລ້ອມ ໃນຂອບເຂດທົ່ວປະເທດ, ນັບແຕ່ຂັ້ນສູນກາງຈົນຮອດທ້ອງຖິ່ນ, ໂດຍປະຕິບັດຕາມກອບຂອງກົດໝາຍ, ນິຕິກຳ ແລະ ນະໂຍບາຍຕ່າງໆຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ກ່ຽວກັບການສົ່ງເສີມຄວາມສະເໝີພາບບົດບາດຍິງຊາຍ ແລະ ແມ່ເດັກ. ກ່ຽວກັບໂຄງການກາເຟນີ້ລະແມ່ນພວກເຮົາມີສ່ວນຮ່ວມ, ແມ່ນເຮົາແມ່ນສ້າງຄວາມເຂັ້ມແຂງໃຫ້ປະຊາຊົນ ແລ້ວກະພະນັກງານຂັ້ນເມືອງ, ຂັ້ນແຂວງ, ໂດຍລົງໄປຝຶກອົບຮົມໃຫ້ພະນັກງານຂັ້ນເມືອງ, ຂັ້ນແຂວງ, ແລ້ວກະລົງໄປແນະນຳຊາວສວນ ໃຫ້ຊາວສວນຫັ້ນມີສ່ວນຮ່ວມທັງຜົວທັງເມຍໃນສວນກາເຟ, ບໍ່ໃຫ້ມີຝ່າຍໃດຝ່າຍໜຶ່ງ ກະຄືໃຊ້ແຕ່ເມຍ ຫຼື ມີແຕ່ຜົວ. ເຮົາຢາກລົງສົ່ງເສີມວຽກນີ້ ທາງວຽກກະສິກຳຂອງເຮົານີ້ ແມ່ນເຮົາເນັ້ນວຽກງານສົ່ງເສີມຄວາມກ້າວໜ້າຂອງແມ່ຍິງ, ເພາະວ່າມັນເປັນນະໂຍບາຍຂອງພາກລັດຂອງເຮົາ. ພາກລັດຂອງເຮົາແມ່ນເນັ້ນໃສ່ການສ້າງຄວາມເຂັ້ມແຂງໃຫ້ແກ່ຄວາມສະເໝີພາບຍິງຊາຍ, ແນະນຳເລື່ອງຄອບຄົວ ໃຫ້ມີສ່ວນຮ່ວມໃນການສ້າງເສດຖະກິດຄອບຄົວ ໂດຍເນັ້ນໃສ່ຄົວເຮືອນທີ່ເປັນຜົວເມຍ, ຄອບຄົວທີ່ເປັນຜູ້ທີ່ເປັນແມ່ຍິງທີ່ວ່າຢາກສ້າງເສດຖະກິດ ໂດຍໃຫ້ມີສ້າງຄວາມເຂັ້ມແຂງທາງດ້ານເສດຖະກິດການປູກກາເຟ. ເພື່ອປູກຈິດສຳນຶກໃຫ້ແມ່ຍິງບັນດາເຜົ່າຜູ້ດ້ອຍໂອກາດ ຕະຫຼອດຮອດຄົນພິການ ໃຫ້ມີຄວາມຮັບຮູ້ສິດ ແລະ ບົດບາດໃນການພັດທະນາບົດບາດຍິງຊາຍເຂົ້າໃນວຽກງານກາເຟລາວ ເພື່ອສ້າງຄວາມອາດສາມາດການມີສ່ວນຮ່ວມໃນການຕັດສິນໃຈ ແລະ ເປັນເຈົ້າການໃນການເຂົ້າຮ່ວມກິດຈະກຳຂອງໂຄງການ ຕາມລະບົບຄຽງຄູ່ກັບການປົກປ້ອງການຈຳແນກທຸກຮູບແບບຕໍ່ແມ່ຍິງ ແລະ ຕ້ານການນຳໃຊ້ແຮງງານເດັກໃນຂະແໜງກາເຟລາວ ເພື່ອເຮັດໃຫ້ເຂົາເຈົ້າເຂົ້າເຖິງ ແລະ ການຄວບຄຸມໃນການນຳໃຊ້ຊັບພະຍາກອນ, ການຄຸ້ມຄອງທີ່ດິນ, ການຮັບຮູ້ສິດ ແລະ ຜົນປະໂຫຍດຂອງຊາວສວນກາເຟ ແລະ ຄອບຄົວຜູ້ປູກກາເຟ, ການເຂົ້າເຖິງສິນເຊື່ອ ຫຼື ແຫຼ່ງທຶນ. ສະນັ້ນຈຶ່ງມີບັນດາກິດຈະກຳເພື່ອສະໜັບສະໜູນໃນການສົ່ງເສີມການມີສ່ວນຮ່ວມໃຫ້ແກ່ເຂົາເຈົ້າ. ເພາະວ່າຜ່ານມາເນາະ ແມ່ຍິງເຮົາສ່ວນຫຼາຍແມ່ນບໍ່ມີໂອກາດໃນການເຂົ້າຮ່ວມບັນດາກິດຈະກຳຕ່າງໆເນາະ. ສ່ວນຫຼາຍແລ້ວແມ່ຍິງເຮົາເນາະ ແມ່ນຜູ້ປະຕິບັດຕົວຈິງໃນການເຮັດກິດຈະກຳ, ແຕ່ວ່າການເຂົ້າຮ່ວມຝຶກອົບຮົມ ການສ້າງຄວາມເຂັ້ມແຂງ ສ່ວນຫຼາຍແມ່ນຜູ້ຊາຍ. ທາງໂຄງການເພິ່ນກະໃຫ້ທຶນສະໜັບສະໜູນທີ່ວ່າມາລົງມາສົ່ງເສີມໃຫ້ແມ່ຍິງມີສ່ວນຮ່ວມໃນການປູກກາເຟເນາະ ແລ້ວກະສົ່ງເສີມໃຫ້ແມ່ຍິງໄດ້ມີໂອກາດເຂົ້າເຖິງການພັດທະນາ ໂດຍສະເພາະແມ່ນວຽກງານປູກກາເຟເນາະ ເພື່ອສ້າງລາຍຮັບໃຫ້ແກ່ຄອບຄົວເນາະ. ແມ່ຍິງໄດ້ມີບົດບາດເນາະ ມີສ່ວນຮ່ວມ ເປັນຕົ້ນວ່າການນຳໃຊ້ແຮງງານບໍ່ເນາະ ທີ່ວ່າເໝາະສົມກ່ຽວກັບເພດຍິງເນາະ ແລ້ວກະໃຫ້ເຂົາເຈົ້າເຂົ້າເຖິງການພັດທະນາ ເປັນຕົ້ນວ່າທາງໂຄງການໄດ້ມີການຝຶກອົບຮົມເນາະ ເລື່ອງບົດບາດຍິງຊາຍ ການນຳໃຊ້ສິດ ນຳໃຊ້ສຽງເນາະ ທີ່ວ່າເຂົ້າໃນການກິດຈະກຳຕ່າງໆ. ເອື້ອຍນ້ອງແມ່ຍິງເຮົາກໍໄດ້ເຂົ້າຮ່ວມຢູ່ໃນທຸກໆກິດຈະກຳຂອງໂຄງການເນາະ, ໄດ້ເຂົ້າຮ່ວມເຕັກນິກການຜະລິດເນາະ, ຝຶກອົບຮົມການບົວລະບັດຮັກສາ, ຝຶກອົບຮົມການໄຮ່ເບົ້າບໍ່, ການໃສ່ຝຸ່ນບໍ່, ການໃຫ້ນ້ຳ, ການເກັບຮັກສາ, ຈົນເຖິງຮອດວຽກການຕະຫຼາດເນາະ, ການຊື້ຂາຍລະຫວ່າງບໍລິສັດກັບຫົວໜ່ວຍທຸລະກິດຫັ້ນເນາະ. ໃນເມື່ອກ່ອນນີ້ ຊາວສວນຜູ້ຜະລິດກາເຟຂອງພວກເຮົາສ່ວນຫຼາຍກໍຈະແມ່ນແມ່ຍິງຈະບໍ່ຄ່ອຍໄດ້ເຂົ້າຮ່ວມ ແລ້ວກໍຈະບໍ່ຄ່ອຍໄດ້ມີໂອກາດໃນການຝຶກອົບຮົມ ແລ້ວກໍຈະເນັ້ນແຕ່ວ່າຫົວໜ້າຄອບຄົວ ຫຼືວ່າຜູ້ຊາຍໄປເຂົ້າຮ່ວມ, ແຕ່ວ່າເລື່ອງການຈັດຕັ້ງປະຕິບັດຕົວຈິງ ພັດແມ່ນເອື້ອຍນ້ອງແມ່ຍິງຂອງພວກເຮົາ. ສຳລັບຜູ້ຍິງຂອງພວກເຮົານີ້ເນາະ ເອີ້ນວ່າມີຄວາມສຳຄັນຫຼາຍທີ່ສຸດເນາະ ໃນການຈັດຕັ້ງປະຕິບັດກາເຟ, ເພາະວ່າໂຄງການນີ້ຫັ້ນ ພວກເຮົາກໍຈະເລັ່ງໃສ່ເລື່ອງການເຮັດວຽກແບບມີສ່ວນຮ່ວມລະຫວ່າງຍິງຊາຍຫັ້ນແຫຼະເນາະ, ໂດຍສະເພາະກໍຕັ້ງແຕ່ເລີ່ມເຕັກນິກການຜະລິດພຸ້ນມາແຫຼະເນາະ. ການຜະລິດຈະເປັນການກ້າແກ່ນ, ຈະເປັນການກະກຽມພື້ນທີ່, ຈະເປັນການປະສົມດິນໄຮ່ເບົ້າບໍ, ຈະເປັນການປູກ, ຈະເປັນການເກັບກູ້ຜົນຜະລິດ, ຈະເປັນການບົວລະບັດຮັກສາ, ຈະເປັນການເອີ້ນວ່າທຸກວຽກງານທີ່ວ່າໃນການຈັດຕັ້ງປະຕິບັດກາເຟນີ້ ກໍເອີ້ນວ່າອ້າຍນ້ອງແມ່ຍິງຂອງພວກເຮົານີ້ກໍຈະມີບົດບາດຫຼາຍທີ່ສຸດເນາະ. ເພາະວ່າແມ່ຍິງນີ້ມີຄວາມສຳຄັນຫຼາຍເນາະ, ເພິ່ນຈະຊ່ວຍມາການປູກ ແລ້ວກະໃຫ້ມັນແລ້ວຕາມລະດູການເນາະ ແລ້ວກະຈະໄດ້ຮັບຜົນຜະລິດຕາມທີ່ກຳນົດໄວ້. ກຸ່ມຂອງຂ້າພະເຈົ້ານີ້ນະ ເວລາເລີ່ມປູກຫັ້ນກໍມີທັງຜູ້ຊາຍຜູ້ຍິງເນາະ ກໍແມ່ນມີສ່ວນຮ່ວມກັນໝົດທຸກຄົນເນາະ. ການສົ່ງເສີມບົດບາດຍິງຊາຍໃນການຜະລິດກາເຟ ຕ້ອງໄດ້ອາໄສການຮ່ວມມືຈາກທຸກພາກສ່ວນທີ່ກ່ຽວຂ້ອງ. ໂຄງການນີ້ຕ້ອງເປີດໂອກາດໃຫ້ເພດຍິງເຂົ້າເຖິງແຫຼ່ງເງິນທຶນ, ການຝຶກອົບຮົມດ້ານການຕະຫຼາດ ແລະ ເຄືອຂ່າຍທຸລະກິດ ເພື່ອຊ່ວຍໃຫ້ພວກເຂົາສາມາດເພິ່ງພາຕົນເອງໄດ້. ເລືອກແບບມີເປົ້າໝາຍ, ກາເຟລາວທຸກຈອກທີ່ຜະລິດໂດຍເພດຍິງ ຈະສົ່ງເສີມໂອກາດ, ຂັບເຄື່ອນຄວາມສະເໝີພາບ ແລະ ສ້າງອະນາຄົດທີ່ຍືນຍົງໃຫ້ກັບອຸດສາຫະກຳກາເຟຂອງພວກເຮົາ.